ສະບາຍດີທຸກຄົນ, ມື້ນີ້ບ່າວເທ່ຊິພາທຸກຄົນຣີວິວລົດເວັບໄອ 110 ປີ 2025 ກັບປີ 2021 ວ່າຊິແຕກຕ່າງກັນຈັ່ງໃດ, ວ່າຊິໃຊ້ດີກັນສ່ຳໃດ. ດຽວມື້ນີ້ຊິພາຄົນມາເບິ່ງເວັບໄອກັນເລີຍ ປີ 2021 ກັບປີ 2025 ວ່າຊິແຕກຕ່າງກັນຈັ່ງໃດ. ເບິ່ງຈາກປີ 2021 ກັນເລີຍວ່າມັນຊິແຕກຕ່າງກັນຈັ່ງໃດ. ລົດປີ 2021 ນີ້ກໍໃຊ້ມາປະມານ 4 ປີ 5 ປີແລ້ວ ກໍໃຊ້ດີຢູ່. ເປັນເວັບໄອຮອນດ້າຂອງໄທ. ມາເບິ່ງກັນເລີຍ. ອັນນີ້ກໍໃຊ້ງານມາປະມານ 5 ປີແລ້ວແຫຼະ. ເຮືອນໄມຂອງເວັບ 110 ໄອ ປີ 2021 ກະຊິເປັນແອັກຈິຕອນໂຕນີ້. ປີ 2021 ມັນກະຊິບໍ່ໄດ້ແຕກຕ່າງຫຍັງກັນດອກ, ແຕກຕ່າງກັນແຄ່ສະຕິກເກີ ແລ້ວກະອັນນີ້ຊິເປັນແຄ່ສີຟ້າ ຟ້າອ່ອນໆ. ກໍຊິແຕກຕ່າງກັນແຄ່ສະຕິກເກີກັບເຮືອນໄມ. ເພາະວ່າຢູ່ທີ່ປະເທດລາວນີ້ເຂົາຊິໃຊ້ກັນແຕ່ພວກເວັບໄທ ເວັບໄອ. ສ່ວນມາກຢູ່ລາວເຂົາຊິໃຊ້ກັນແຕ່ພວກ ມັນກໍບໍ່ໄດ້ແຕກຕ່າງຫຍັງກັນດອກ ເລື່ອງຈັກເລື່ອງ ຊິແຕກຕ່າງກັນບໍ່ໄດ້ ແຕກຕ່າງກັນບໍ່ຫຼາຍໆເລີຍແຫຼະ. ກໍຊິພາມາເບິ່ງເວັບໄອປີ 2025 ກັນເລີຍ. ເວັບໄອປີ 2025 ກະຮູບຮ່າງຈັກກໍຊິຊົງດຽວກັນນີ້ແຫຼະ ແຄ່ປ່ຽນສະຕິກເກີຂ້າງໜ້າ ແລ້ວກະເຂົາກໍຊິປ່ຽນແຄ່ເຮືອນໄມນີ້ ກໍຍັງຊິເປັນເຮືອນໄມເປັນສາຍຄືເກົ່າແຫຼະ. ແລ້ວກໍໂມເມນເຮືອນໄມແອັກຈິຕອນເໝືອນປີ 2021. ອັນນີ້ເປັນເວັບໄອປີ 2025 ກໍບໍ່ໄດ້ແຕກຕ່າງກັນປານໃດດອກ, ແຕ່ຢູ່ແຕກຕ່າງກັນຢູ່ທີ່ປະເທດລາວນີ້ ລາຄາເວັບໄອຄັນນີ້ຊື້ຊ່ວງໃກ້ໆຊິຮອດປີໃໝ່ສົງການນີ້ ມັນກໍຊິແພງ, ຊື້ໃນລາຄາປະມານ 50,000 ບາດ. ແຕ່ສ່ວນໂຕນີ້ຫັ້ນຊື້ຊ່ວງປີ 2021 ເວັບໄອໂຕນີ້ ຄັນນີ້ກໍຊິຢູ່ໃນຊ່ວງປະມານ 40,000. ແຕ່ຊ່ວງນັ້ນມັນບໍ່ແພງ, ຊ່ວງມັນຍາມ ເປັນຍາມໜ້າ ບໍ່ແມ່ນເທດສະການ ເຂົາກໍຊິຊື້ກັນບໍ່ແພງ. ແຕ່ພໍຖ້າມາຂາຍຕອນນີ້ກໍຊິໄດ້ປະມານ 30 ກວ່ານີ້ແຫຼະ ເວັບໄອຄັນນີ້. ຄັນນີ້ຊື້ປະມານ 50 ເວັບໄອ ປີ 2025 ກໍຊິບໍ່ໄດ້ແຕກຕ່າງກັນຫຼາຍດອກ, ແຕກຕ່າງກັນແຄ່ສະຕິກເກີ. ຫຼາຍຢ່າງກໍຊິຄືກັນ ບໍ່ໄດ້ເໝືອນປີ 2024. ແລ້ວກໍຊິໃຫ້ເບິ່ງຄ່າວໆປະມານນີ້ແຫຼະ ເວັບໄອທີ່ປະເທດລາວເຂົາໃຊ້ກັນ ກໍຊິເປັນເຄື່ອງໄທຮອນດ້າ. ສ່ວນມາກຂອງຈີນເຂົາບໍ່ຄ່ອຍໃຊ້ ເຂົາຊິໃຊ້ກັນແຕ່ຂອງລາວ ເຂົາຊິໃຊ້ກັນແຕ່ຂອງໄທ. ຄລິບນີ້ກໍຂໍຈົບພຽງສ່ຳນີ້ແຫຼະ ຣີວິວໃຫ້ທຸກຄົນເບິ່ງວ່າລົດເວັບ ສ່ວນມາກຢູ່ລາວນີ້ເຂົາຊິໃຊ້ກັນແຕ່ເວັບໄອຂອງຝັ່ງໄທ ເຂົານິຍົມໃຊ້ກັນຫຼາຍ. ເພາະວ່າຢູ່ເຮືອນຂ້ອຍນີ້ກໍໃຊ້ກັນເວັບໄອສອງຄັນ ກໍເປັນເວັບໄອໄທໝົດ ບໍ່ມີຂອງຈີນ ເພາະວ່າມັນໃຊ້ທົນທານ. ດຽວຊິ ຄລິບນີ້ໃຫ້ທຸກຄົນເບິ່ງຄ່າວໆປະມານນີ້ແຫຼະ. ຈັ່ງໃດກໍຄອມເມັນມາເບິ່ງໄດ້ເດີທຸກຄົນວ່າ. ຄລິບນີ້ກໍໄປແລ້ວ ພໍ້ກັນຄລິບໜ້າ ບາຍບາຍ.